ຊັນທາລາໂຮເທວອຸດອນອີກບ່ອນໜຶ່ງເນາະທຸກຄົນເນາະ. ຕອນນີ້ເປັນເວລາຢູ່ 21 ໂມງ 37 ແລ້ວ ພໍດີຫ້າງເຊັນທຣັນກະປິດແລ້ວທຸກຄົນ. ເຮົາກະກຳລັງຊິເຂົ້າໄປເຊັກອິນທີ່ໂຮງແຮມເຊັນທາລາເນາະ. ດຽວເບິ່ງວ່າທາງບ່ອນຈອດລົດມັນຈອດໄດ້ຢູ່ບໍ່ແນ່. ມີຄົນຫຼາຍຢູ່ເລີຍ. ລົດແດ່ ເບິ່ງລົດແດ່. ໄປຈອດຢູ່ຊັ້ນໃຕ້ດິນບໍ່? ຫຼືຂ້າງໜ້ານີ້ມີບໍ່? ຊັ້ນໃຕ້ດິນເອົາ. ນີ້ມັນຫຍຸ້ງກັນຢູ່. ນີ້ບ່ອນເກົ່າເຮົາເລີຍເນາະ. ນີ້ທຸກຄົນ ຕອນນີ້ພວກເຮົາກະກຳລັງຈະມາເຊັກອິນໂຮງແຮມເຊັນທາລາໂຮເທວເນາະ ໃນຄືນວັນສຸກ. ພວກເຮົາຈອດລົດຢູ່ຊັ້ນໃຕ້ດິນທຸກຄົນ ແລ້ວຕອນນີ້ກະກຳລັງຈະຂຶ້ນໄປເຊັກອິນ. ນີ້ເປັນຮອບທີສອງແລ້ວທຸກຄົນ ທີ່ພວກເຮົາມາໂຮງແຮມເຊັນທາລາເນາະ ມັນຄັກດີ. ພວກເຮົາກະເລີຍເດີນທາງມານອນອີກບາດໜຶ່ງ. ດຽວເຮົາຈະເຂົ້າໄປເຊັກອິນກັນນະທຸກຄົນ. ເປັນບາເລີຍ. ມີຄົນຫຼາຍ ຄົນຫຼາຍພໍສົມຄວນເລີຍທຸກຄົນ. ນີ້ດ້ານໜ້າຂອງໂຮງແຮມເນາະ ຈະມີຂາຍເຄ້ກເນາະທຸກຄົນ. ດຽວມາເບິ່ງ. ຈະມີຂອງຫວານ ມີກະແລັມຂາຍເນາະ. ດຽວພວກເຮົາກະລໍຖ້າເຊັກອິນເນາະທຸກຄົນຕອນນີ້. ລໍຖ້າແຕ່ງເຊັກອິນແລ້ວກະຈະຂຶ້ນໄປທາງເທິງກັນ. ໄປທາງນີ້ ເດ້ ຫ້ອງນີ້. ໄປ ທຸກຄົນ ຮອບນີ້ເຮົາໄດ້ຫ້ອງແຖວນີ້. ຕອນນັ້ນເຮົາໄດ້ຫ້ອງມຸມນີ້ ມັນຄົນລະມຸມກັນເລີຍ. ໄປ ມາເບິ່ງ. ເຂົ້າໄປໃນຫ້ອງກັນ. ຫ້ອງ 1102. ເຮີ້ຍ ທຸກຄົນ ມື້ນີ້ເປັນແລງວັນສຸກ ພວກເຮົາກະມາຮອດໂຮງແຮມເຊັນທາລາໂຮເທວອຸດອນແລ້ວເນາະ. ຕອນນີ້ເຮົາມາເບິ່ງຫ້ອງກັນເລີຍວ່າຫ້ອງເປັນຈັ່ງໃດແດ່ນີ້. ໂດຍສະເພາະອັນນີ້ເປັນແວ່ນບັກໃຫຍ່ໆເລີຍພຸ້ນນະ ໃຫ້ເບິ່ງຫຍັງຕ່າງໆເນາະ ເບິ່ງແຍງແວ່ນ. ໃນຫ້ອງດຽວມີທີວີເນາະ. ພວກເຮົາຢູ່ຊັ້ນ 11 ທຸກຄົນ ຕອນນີ້. ຫ້ອງມີທີວີ ມີປັກເສຍບໄຟ ມີຊາກາເຟຫຍັງໃຫ້ເນາະນີ້ ພຸ້ນນະ ມີໝໍ້ນ້ຳຮ້ອນ ການ້ຳເນາະ ຊີ້. ສ່ວນອັນນີ້ເນາະ ຈະເປັນຕູ້ເຢັນເດີ ນີ້ ຕູ້ເຢັນ. ອັນນີ້ຈະແມ່ນໄດ້ຈ່າຍເງິນເນາະ ອັນນີ້ໄດ້ຈ່າຍເງິນ ອັນນີ້ຈະເສຍເງິນເນາະ. ນີ້ ຕູ້ເຢັນຈະເປັນອັນນີ້ ກະເສຍເງິນຄືກັນ. ນີ້ ອັນນີ້ເຮົາຈະມາເບິ່ງໂຊນຕົວນີ້ ຈະເປັນວິວ ແຕ່ວ່າກາງຄືນເຮົາຈະບໍ່ເຫັນວິວຫຍັງເນາະ. ເປັນແບບນີ້ ແລ້ວກະຈະເປັນຫ້ອງນອນ ຕຽງນອນ ມາເຕີມແຄ່ນີ້ເນາະ. ມີໄຟ ຕຽງນຸ້ມດີນະນີ້ ຕຽງນຸ້ມໆເລີຍ. ວັນນີ້ເຮົາຈະໄປເບິ່ງຫ້ອງນ້ຳເນາະ. ແອຈະເປັນໂຊນແບບນີ້ເດີ ແອເປັນແບບໂຊນຕ່າງແບບຝັງໃສ່ຝາເນາະ. ແລ້ວກະມາເປັນສອງຕຽງ ແລ້ວກໍຫ້ອງນ້ຳ ຫ້ອງນ້ຳເນາະ ຈະມີແວ່ນໃຫຍ່ໆ ມີອັນນີ້ໃຫ້ ມີຄຣີມທາຜິວ ມັນຈະມີແວ່ນໃຫຍ່ໆໃຫ້ເບິ່ງເນາະ. ນີ້ເປັນແວ່ນໃຫຍ່ໆເລີຍ ແລ້ວກະທີ່ມີຄົນນັ້ນຈະມີແວ່ນຂອງໃນທຸກຄົນເດ້. ນີ້ເປັນແວ່ນແຍງ ແຍງແຕ່ງໜ້າແຕ່ງຕາເນາະ ໂຄບຕາ ເປັນແວ່ນໃຫຍ່ໆເລີຍ. ນີ້ມາເບິ່ງບ່ອນອາບນ້ຳ ເປັນຝາກບົວ ອັນນີ້ ພວກເຮົາຈອງມາໄດ້ເນາະ ແລ້ວມັນຫຼຸດລາຄາເນາະ. ປົກກະຕິແມ່ນລາຄາປະມານເທົ່າໃດ? ເຮົາຈອງໃນລາຄາປະມານ 1,800 ນະທຸກຄົນ 1,800 ບາດ. ໂອເຄເລີຍແຫຼະ ຫ້ອງກະງາມ ກວ້າງຂວາງດີເລີຍ. ແລ້ວກະມີສະວ່າຍນ້ຳເນາະ ມີອາຫານເຊົ້າ. ມື້ອື່ນເຊົ້າພວກເຮົາກະຈະໄປກິນອາຫານເຊົ້າ ແລ້ວກະມີສະວ່າຍນ້ຳໃຫ້ລອຍເນາະ ລອຍນ້ຳປິດ 8 ໂມງ ມີຟິດເນັດພ້ອມ ແລະ ສະດວກສະບາຍ ຕິດກັບເຊັນທຣັນອຸດອນເລີຍ. ດຽວພວກເຮົາຂໍຕົວອາບນ້ຳແຕ່ງຕົວກັນເລີຍທຸກຄົນ. ຢູ່ຕົວເມືອງອຸດອນ. ນີ້ທຸກຄົນ ວັນນີ້ເຮົາກະຈະມາກິນອາຫານເນາະ ທີ່ໂຮງແຮມເຊັນທາລາ. ດຽວເຮົາຈະມາເບິ່ງວ່າອາຫານມັນມີຫຍັງແດ່ເນາະ ຄືມື້ນັ້ນບໍ່ເນາະທຸກຄົນ. ໂອ້ ມື້ນີ້ຄົນຫຼາຍຂະໜາດເລີຍ. ມາເບິ່ງອາຫານ ນ້ຳໝາກໄມ້ ອາຫານເຊົ້າ ຊີຣຽວ ມີນົມ ມີນ້ຳເຕົ້າຫູ້ ສະຫຼັດ ມີພວກກາເຟເນາະ. ໂອ້ ມີສະຫຼັດໝາກໄມ້ພ້ອມທຸກຄົນ ໄຂ່ກະທະ ເບເກີຣີ. ແຊບ ເຂົ້າຕົ້ມ ເຂົ້າຕົ້ມຂອງເຕັງມັກເລີຍ. ເຕັງມີເຂົ້າຕົ້ມນຳ ມາຫາ ຂະໜົມຈີນ ຊາລາເປົາ ເຂົ້າປຸ້ນ ມີເຂົ້າຕົ້ມໝູນຳນະ. ຊາກາເຟໂບລານ. ດຽວເຮົາຈະຂໍຕົວໄປເອົາອາຫານກັນເດີທຸກຄົນ. ເຊົ້າວັນເສົາເມືອງອຸດອນນະທຸກຄົນ. ຢູ່ຊັ້ນ 11 ຂອງໂຮງແຮມເຊັນທາລາເນາະ. ເຫັນວິວດີຂະໜາດເລີຍພຸ້ນນະ. ລຸ່ມນີ້ຈະແມ່ນອີ່ຫຍັງ? ວັດຈີນ. ເຂົ້າໃນໂຮງແຮມເວລາດີ ຫຼຽວເຫັນໂຮງແຮມເວລາດີພ້ອມເຕັງພຸ້ນນະ. ໄປ ວ້າວ ທຸກຄົນ ເຮົາຈະມາລອຍນ້ຳກັນເນາະ. ຄືສະລອຍນ້ຳຂອງໂຮງແຮມເຊັນທາລາເນາະ. ເດ້ ດິວ ຂີ່ສະໄລເດີໄໝ? ດິວກຳລັງລອຍນ້ຳຢ່າງມ່ວນຊື່ນເລີຍ ໄດ້ໝູ່ໃໝ່ພ້ອມ. ວັນນີ້ພວກເຮົາມາລອຍນ້ຳຢູ່ເຊັນທາລາໂຮເທວນະທຸກຄົນ. ຂ້າງຫຼັງນີ້ກໍເປັນເຊັນທຣັນ ຂ້າງໜ້ານີ້ ຂ້າງນີ້. ບັນຍາກາດສະກໍໂອເຄດີເນາະ. ເປັນສະທີ່ຕື້ນໆເນາະທຸກຄົນ ປະມານ 1 ແມັດ ປະມານ 1 ແມັດນະ. ເດັກນ້ອຍກໍສາມາດລອຍໄດ້. ເບິ່ງເຄື່ອງນຸ່ງລອຍນ້ຳ ຊື້ຈາກດີແຄທລອນເນາະ.